ຈົ້າ ສະບາຍດີ ມາພົບກັບສາວນ້ຳຫວານໃຫ້ໂຊກດີ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ມື້ນີ້ສາວນ້ຳຫວານກະຊິມາຖ່າຍຄລິບໃຫ້ FC ທຸກຄົນໄດ້ເບິ່ງໄດ້ຊົມໄປພ້ອມໆກັບສາວນ້ຳຫວານເນາະທຸກຄົນເນາະ. ດຽວຊິພາໄປເບິ່ງບັນຍາກາດລອບໆບ້ານແມ່ຍົງເນາະທຸກຄົນເນາະ. ໄປກັນເລີຍ. ນີ້ທຸກຄົນມາຊື້ໝາກຫຸ່ງນຳເພິ່ນ ໜ່ວຍບັກໃຫຍ່ໜຶ່ງພຸ້ນນະ 15,000 ກີບບັກໃຫຍ່ໜຶ່ງ. ເພິ່ນມາຂາຍກັບຫຼານ ປັນໃຫ້ລູກໃຫ້ຫຼານກິນ. ບໍ່ມີເງິນຊື້. ແມ່ນ ເບິ່ງເຂົາຕິດຄ່າເລກກໍຍັງບໍ່ໃຫ້ຢູ່ ດຽວນີ້ນີ້. ໂອ້ ເງິນເລີຍ. ປ້າ ອັນນັ້ນກໍຂາຍບໍ່ອັນນະ? ຮະ ເນາະ ຊື້ໝີ່ຮຽບຮ້ອຍແລ້ວເນາະ. ຢາກກິນໝີ່ ຂອບໃຈຄືກັນ ຂອບໃຈພຸ້ນ. ມາແຕ່ນາບໍ່ນີ້? ກ່ຽວແລ້ວລະບໍ່ເຂົ້າ? ປ້າໂຕ ໄດ້ຫຼາຍແທ້ເນາະ. ແມ່ນ. ນັ້ນແລ້ວ ເຮົາຂ່າວຝົນຕົກຢູ່ໃດ. ນັ້ນແຫຼະ ເຮົາຈະຈົກ ໄດ້ສີ່ໄຮ່ແລ້ວ ໄດ້ສີ່ໄຮ່ໃຫຍ່ແລ້ວ. ຈ້າງບໍ່ ຄືໄວແທ້? ບໍ່ແລ້ວ ຈ້າງຄືໄວ ກໍເລີຍວ່າຈ້າງ ເຮົາຊິໄປກ່ຽວ ເນາະ. ຍັງບໍ່ມີເງິນນີ້. ເພິ່ນມາຂາຍໝາກຫຸ່ງເນາະທຸກຄົນ ໝາກຫຸ່ງໜ່ວຍບັກໃຫຍ່ໜຶ່ງ ເພິ່ນປູກຢູ່ນາເນາະທຸກຄົນ ເພິ່ນກໍເລີຍເອົາມາຂາຍເນາະທຸກຄົນເນາະ. ເພິ່ນນະ ເພິ່ນຂີ່ລົດຖີບມາຂາຍຢູ່ໄຮ່ຢູ່ນາຫັ້ນແຫຼະ ໝາກຫຸ່ງກໍບັກໃຫຍ່ໜຶ່ງ ເພິ່ນວ່າຫວານຫວານເນາະທຸກຄົນ. ເພິ່ນມາກັບຫຼານເພິ່ນເນາະ ຄືຊິເປັນຕາແຊບເນາະ. ສາວນ້ຳຫວານເລີຍອຸດໜູນໄປໜ່ວຍໜຶ່ງເນາະທຸກຄົນ. ສາວນ້ຳຫວານກະມາເຮືອນແມ່ຍົງທອງຄືເກົ່າເນາະທຸກຄົນ. ພຸ້ນນະ ໝາກອັນນີ້ເພິ່ນກະແຂງໆເດ້ ຈັກເປັນແນວໃດເນາະທຸກຄົນ. ໝາກນ້ອຍໆ. ບັນຍາກາດກະໜາວໆ ບໍ່ມີແດດເລີຍມື້ນີ້ເນາະທຸກຄົນ. ກະບັນຍາກາດດີມື້ນີ້ ມີຝົນປ່ອຍໆເນາະທຸກຄົນ ມີຝົນຕົກປ່ອຍໆມື້ນີ້. ບັນຍາກາດຍາມແລງ. ເຮືອນຊານບ້ານຊ່ອງກະຊິປະມານນີ້ແຫຼະເນາະທຸກຄົນ. ອັນນີ້ກະເປັນຊອຍເຂົ້າມາ ຈະເປັນໂຮງງານອັນນ້ຳກ່ອນເນາະທຸກຄົນ ນ້ຳແຂງເນາະທຸກຄົນເນາະ. ອັນນີ້ກະເປັນຖະໜົນຫົນທາງເສັ້ນໃຫຍ່ອອກໄປ ນັກຮຽນກຳລັງເລີກໂຮງຮຽນເນາະທຸກຄົນເນາະ. ກະສະບາຍດີ FC ທີ່ວ່າຢູ່ຝັ່ງໄທ ຫຼືວ່າຝັ່ງລາວເນາະທຸກຄົນ ທີ່ວ່າຕິດຕາມສາວນ້ຳຫວານ ເບິ່ງຄລິບສາວນ້ຳຫວານແຕ່ຕົ້ນຈົນຈົບ ກໍຕ້ອງຂໍຂອບອົກຂອບໃຈນຳຫຼາຍໆເດີ. ຝາກຕິດຕາມສາວນ້ຳຫວານແດ່ເດີ ເພື່ອເປັນກຳລັງໃຈເນາະທຸກຄົນເນາະ. ສາວນ້ຳຫວານຊິເຮັດຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມໄປພ້ອມໆກັບສາວນ້ຳຫວານນີ້ແຫຼະເນາະທຸກຄົນເນາະ. ອັນນີ້ກໍຊິເປັນຫ້ອງນ້ຳເນາະທຸກຄົນ ເຂົາຊິປ່ອຍແບບນີ້ເນາະ ຊິວ່າຖ້າໃຊ້ທໍ່ກໍໃຊ້ແຕ່ໜ້າບ້ານ ໃຊ້ໜ້າບ້ານໃຜມັນເນາະທຸກຄົນເນາະ ແລ້ວກໍປ່ອຍແບບທຳມະຊາດແບບນີ້ໄປເລີຍເນາະທຸກຄົນເນາະ. ນີ້ ອັນນີ້ລົດເພິ່ນກໍໄປສົ່ງນ້ຳກ່ອນເນາະທຸກຄົນເນາະ. ສາວນ້ຳຫວານຊິພາຍ່າງມາໜ້ອຍໜຶ່ງເນາະທຸກຄົນ. ຕໍ່ໄປກໍຊິເປັນຖະໜົນໃຫຍ່ເນາະ. ອັນນີ້ກໍມີຄົນຢູ່ເນາະທຸກຄົນ ແຕ່ວ່າເບິ່ງລວມໆແລ້ວກໍຄືແບບບໍ່ມີໃຜຢູ່ຫັ້ນນະ ແບບຄືເຮືອນຮ້າງນີ້ແຫຼະທຸກຄົນ ແຕ່ວ່າມີຢູ່ເນາະທຸກຄົນເນາະ. ຂ້າງໃນຈະເປັນໜອງນ້ຳເລີຍເນາະທຸກຄົນ ຂ້າງໃນເປັນໜອງນ້ຳເລີຍ ເພາະວ່າເປັນນ້ຳເສຍນັ້ນເອງເນາະທຸກຄົນເນາະ. ອັນນີ້ກໍທາງເຂົ້າໄປ ຕົງນີ້ກໍເປັນທາງອັນພຸ້ນແຫຼະ ໄປເຮືອນສາວນ້ຳຫວານພຸ້ນແຫຼະເນາະທຸກຄົນ. ປ້າ ທຸກຄົນເບິ່ງຜັກຕຳລຶງນີ້ ລວກໃສ່ໝີ່ ຫຼືວ່າ ໃສ່ອັນມາມ່າເນາະ ພາສາອັນໄທຮ້ອງວ່າມາມ່າ ຄົນລາວຮ້ອງວ່າໝີ່ເນາະທຸກຄົນ ຫຼືເອົາໄປລວກຈິ້ມແຈ່ວເນາະ ແຊບຂະໜາດເລີຍພຸ້ນນະ. ມີແຕ່ຍອດໃຫຍ່ໆງາມໆເລີຍເນາະທຸກຄົນ. ດຽວສາວນ້ຳຫວານຊິພາຍ່າງເບິ່ງຊອຍນີ້ເນາະທຸກຄົນ ໄປເບິ່ງກັນ. ອັນນີ້ເປັນຫ້ອງຫຍັງນໍທຸກຄົນ? ເປັນຫ້ອງເກັບຂອງເພິ່ນ. ວ້າ ມີແຕ່ເຫຼັກເນາະທຸກຄົນ ພຸ້ນນະ ເພິ່ນໄວ້ເອົາໄປອອມນາເພິ່ນເນາະທຸກຄົນເນາະ. ຕອນສາວນ້ຳຫວານເຂົ້າມາຫັ້ນ ນ້ຳຍັງຫຼາຍໆເນາະທຸກຄົນ. ສົງໄສຊິແຫ້ງແລ້ວອັນນີ້ເນາະທຸກຄົນເນາະ. ດຽວສາວນ້ຳຫວານຊິຍ່າງມາເບິ່ງອີກທີໜຶ່ງ. ສົງໄສແຫ້ງແລ້ວແຫຼະ. ຕອນສາວນ້ຳຫວານມາຕອນນັ້ນມີແຕ່ນ້ຳ. ໂອ້ ແຫ້ງແລ້ວເນາະທຸກຄົນ. ກໍມີຄົນຍ່າງຢູ່ເນາະທຸກຄົນ. ໂອ້ ອັນນັ້ນກໍເປັນເຮືອນ ເປັນເຮືອນຄົນຢູ່ເນາະທຸກຄົນ. ມີຄົນຢູ່ຢູ່ເນາະ. ປ້າ ດອກແຄດົກຂະໜາດເລີຍ. ປ້າ ຄືດົກແທ້ ບໍ່ມີຄົນກິນບໍ່ເນາະທຸກຄົນ. ໃຜເດ້ຊິເຂົ້າມາເນາະທຸກຄົນ. ເພິ່ນຂຽນວ່າຫ້າມຍ່ຽວວ່າຊັ້ນ. ໃຜຊິເຂົ້າມາແມ່ນບໍ່ທຸກຄົນ? ໂອ້ ໝາກກະຖິນກະແກ່ມານັ້ນເນາະທຸກຄົນ. ອັນນີ້ກະມີເຮືອນຄົນຢູ່ຄືກັນເນາະທຸກຄົນ. ຢູ່ແຕ່ປະມານແບບເພິ່ນຢູ່ຄົນດຽວຫຼືຈັ່ງໃດບຸເນາະທຸກຄົນ ເຮືອນຫຼັງນີ້. ສາວນ້ຳຫວານຊິພາຍ່າງອອກເນາະທຸກຄົນ. ອັນນີ້ຈະເປັນດ້ານຫຼັງເຮືອນຂອງເພິ່ນເນາະທຸກຄົນ. ເຮືອນແມ່ຍົງທອງ. ມັນກະເປັນສວນກ້ວຍເພິ່ນຢູ່ຂ້າງພຸ້ນ. ຍ່າງອອກເນາະທຸກຄົນເນາະ. ອັນນີ້ຈະເປັນເຮືອນເກົ່າແກ່ ເຮືອນແຕ່ດົນຕັ້ງນານແລ້ວເນາະທຸກຄົນເນາະ. ອັນນີ້ເຮືອນເພິ່ນ ກະສະໄໝນັ້ນກະງາມເຕີບເດີທຸກຄົນເດີ ເຮືອນຫຼັງນີ້. ກະແຕ່ກີ້ກະສູງຢູ່ເນາະທຸກຄົນ. ດຽວນີ້ນະ ຄູນດິນຂຶ້ນ ຄູນດິນຂຶ້ນ ກະກາຍເປັນເຮືອນຕ່ຳໄປເລີຍເນາະທຸກຄົນ. ສ່ວນເຮືອນຫຼັງນີ້ກະເປັນເພິ່ນເຮັດໃໝ່ເນາະທຸກຄົນ. ດຽວສາວນ້ຳຫວານຊິໃຫ້ເບິ່ງ. ອັນນີ້ເພິ່ນຈະກໍ່ເຮັດກັນຫ້ອງເນາະທຸກຄົນ ກັນຫ້ອງ. ສ່ວນຕົວນີ້ຈະເປັນເຮືອນເກົ່າ ເຮືອນມູນເພິ່ນ ນີ້ເນາະທຸກຄົນ ຊິເປັນລັກສະນະແບບນີ້ ກະສວຍງາມຢູ່ເດ້ທຸກຄົນ. ເພິ່ນຕົກແຕ່ງແບບງາມຢູ່ເຮືອນເກົ່າເພິ່ນກະເນາະ. ອັນນີ້ຈະກໍ່ອອກມາເປັນຫ້ອງ ຫ້ອງນອນ ເປັນສອງຫ້ອງເນາະ. ອັນນີ້ເພິ່ນຊິກໍ່ອອກມາອີກ ເພາະວ່າເວລາແດດລົງແລ້ວກະ ຫຼືວ່າຝົນຕົກເນາະ ມັນກະສາດເຂົ້າມາອີກທີໜຶ່ງເນາະທຸກຄົນ. ເພິ່ນກະເລີຍໃຫ້ກັນຂຶ້ນ. ນີ້ແຫຼະເນາະທຸກຄົນ ເຮືອນແຕ່ສະໄໝແຕ່ກີ້ກະ ບັນໄດກະເອົາໄມ້ເຮັດເນາະທຸກຄົນເນາະ. ນີ້ຂຶ້ນມາອີກກະເປັນຜ້າກະຕາດ ແລ້ວກະເປັນປູໄມ້ຄືເກົ່າເນາະທຸກຄົນ ແລ້ວກະແອ້ມດ້ວຍໄມ້ເນາະທຸກຄົນ. ຝາເພດານເພິ່ນກະເປັນໄມ້ຄືເກົ່າເນາະທຸກຄົນເນາະ. ເພິ່ນຕົກແຕ່ງແບບສວຍງາມແຮງອີ່ຫຼີເນາະທຸກຄົນເນາະ. ຫັ້ນນະ ເຮືອນສະໄໝແຕ່ກີ້ກະຊິ ໂໝດຊົງກະຊິປະມານນີ້ເນາະທຸກຄົນ. ກະສຳລັບຄລິບນີ້ ສາວນ້ຳຫວານກະໄດ້ມາພາຖ່າຍເບິ່ງບັນຍາກາດລອບໆບ້ານແມ່ຍົງເນາະທຸກຄົນ ເລັກໆນ້ອຍໆ. ສາວນ້ຳຫວານມີໂອກາດເຂົ້າມາໃນບ້ານກະເລີຍມາຖ່າຍໃຫ້ເບິ່ງເນາະທຸກຄົນເນາະ. ມາຕອນນັ້ນແຕ່ສາວນ້ຳຫວານບໍ່ໄດ້ຖ່າຍເນາະທຸກຄົນເນາະ. ມາລອບນີ້ສາວນ້ຳຫວານກະໄດ້ຖ່າຍໃຫ້ເບິ່ງເນາະທຸກຄົນເນາະ. ກະຝາກທຸກຄົນກົດຕິດຕາມ ກົດແຊ ກົດໄລ ສາວນ້ຳຫວານແດ່ເດີ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປເນາະທຸກຄົນເນາະ. ສຳລັບຄລິບນີ້ກະມີປະມານນີ້ເນາະທຸກຄົນ. ຂໍກ່າວຄຳວ່າສະບາຍດີຈ້າ ບາຍບາຍ.